ຄົນລາວສຸດນ້ຳໃຈດີ ຊ່ວຍເຫຼືອຄົນໄທຜູ້ພິການທາງສາຍຕາ ເຮັດຈັ່ງໃດບໍ່ຮູ້ ທະລຸມາຮອດລາວ ບໍ່ມີຄ່າລົດກັບບ້ານ ຄົນລາວເອົາເງິນຍັດໃສ່ມືໃຫ້ຄົນລະ 50,000 50,000 ພ້ອມຈູງແຂນຂຶ້ນໄປ ບຂສ ຈ້າງລົດໃຫ້ກັບປະເທດໄທ ວ່າຊັ້ນເດ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ. ນີ້ຄືຄວາມມີນ້ຳໃຈຂອງພີ່ນ້ອງຝັ່ງລາວສົ່ງໃຫ້ພີ່ນ້ອງທາງຝັ່ງໄທ. ເລື່ອງນີ້ມັນມີຄົນຄົນໜຶ່ງຜູ້ພິການທາງສາຍຕາ ບໍ່ຮູ້ວ່າຂ້າມມາທາງຝັ່ງລາວໄດ້ຈັ່ງໃດ, ແຕ່ຈັບໃຈຄວາມບອກວ່າ ແລ້ວອ້າຍເຈົ້າໄປໃສ? ອ້າຍຂ້ອຍໄປເມືອງໃສ? ສາລະວັນ ຫຼື ເມືອງຄົງນີ້ແຫຼະ. ຄືຈະແມ່ນເພິ່ນມາກັບອ້າຍເພິ່ນຂ້າມມາແຕ່ຝັ່ງໄທ. ປັດຈຸບັນນີ້ຢູ່ທາງແຂວງໃດກໍບໍ່ຮູ້, ໜ້າຈະຢູ່ທາງແຂວງສາລະວັນ ທາງພາກໃຕ້ຂອງປະເທດລາວເຮົາ. ເລື່ອງລາວມັນເປັນໄປເປັນມາຄືຈັ່ງໃດ? ຄົນໄທທ່ານນີ້ເປັນຜູ້ພິການທາງສາຍຕາ ຂ້າມມາຝັ່ງລາວ ໜ້າຈະຂ້າມມາກັບອ້າຍ. ແລ້ວອ້າຍເປັນຈັ່ງໃດ? ຄືວ່າໜີປະນ້ອງ, ນ້ອງຜູ້ພິການທາງສາຍຕາ ຫຼື ເຈດຕະນາຄືນຳນ້ອງເອົາມາສົ່ງ, ເອົາມາປະ, ເອົາມາຖິ້ມບໍ່? ແຕ່ວ່າລາວຮູ້ໃດ໋, ລາວຮູ້ວ່າອ້າຍລາວໄປໃສ, ອ້າຍລາວໄປເຂົ້າທາງສາລະວັນ ໄປທາງນັ້ນພຸ້ນແຫຼະ, ເມືອງຄົງ ສາລະວັນພຸ້ນແຫຼະ ວ່າຊັ້ນເດ. ຫຼືວ່າອ້າຍມີຄອບມີຄົວຢູ່ນີ້ບໍ່? ແລ້ວເປັນໃດຈຶ່ງເອົາລາວຂ້າມມາທາງຝັ່ງໄທ? ແລ້ວບັດນີ້ພາສະປອດກໍບໍ່ມີ. ຫຼືວ່າບຸກຄົນນີ້ຂ້າມມາຢູ່ລາວດົນແລ້ວ ມາໃຊ້ຊີວິດຢູ່ລາວບໍ່? ເອົາເມຍຄົນລາວບໍ່? ອັນນີ້ກໍບໍ່ຮູ້. ໜັງສືຜ່ານແດນ ພາສະປອດກໍບໍ່ມີ. ແລ້ວເປັນຄົນພິການຕາ ມີແຕ່ໄມ້ເທົ້າອັນໜຶ່ງທີ່ເຄ່ຍໄປ. ແຕ່ວ່າລາວຈື່ບ້ານລາວຢູ່ໃສ ອຳເພີໃດ ຢູ່ແຖວໃດ ໂຊນໃດຂອງປະເທດໄທ. ບັດນີ້ພີ່ນ້ອງທາງຝັ່ງລາວເຫັນແລ້ວ ລາວຍ່າງມາຜູ້ດຽວກໍອີ່ດູສົງສານອີ່ຕົນລາວ ດ້ວຍຄວາມມີນ້ຳໃຈ ບໍ່ວ່າຄົນໄທ ແລະ ຄົນລາວ ເຫັນຄົນຕົກທຸກໄດ້ຍາກ ເອົາເງິນຜູ້ລະ 50,000 ນີ້ມາຍັດໃສ່ຕີນ ຍັດໃສ່ມືໃຫ້ລາວ. ໂອ້ ເປັນສິບໆຄົນຍັດໃສ່ ຍັດໃສ່. ອັນນີ້ຄ່າລົດໃຫ້ເດີ, ອັນນີ້ເປັນເງິນນ້ຳຈິດນ້ຳໃຈເດີ. ແຕ່ວ່າມີຄຳໜຶ່ງທີ່ຂ້ອຍຟັງແລ້ວຂ້ອຍຮູ້ສຶກວ່າດີອົກດີໃຈທີ່ໄດ້ເກີດເປັນຄົນລາວ. ຄົນລາວບອກວ່າ ເຮົາເປັນຄົນບ້ານດຽວກັນ. ເປັນຄົນບ້ານດຽວກັນ ນັ້ນໝາຍຄວາມວ່າຈັ່ງໃດ? ເພາະຜູ້ພິການທາງສາຍຕາຄົນໄທຄົນນີ້ ລາວເວົ້າກໍເປັນສຳນຽງອີສານ, ບາງຄຳລາວກໍຄັບໆ, ແຕ່ວ່າ 99% ອອກເປັນສຳນຽງລາວ, ແຕ່ໃຊ້ຄຳວ່າຄັບໆ. ດ້ວຍຄວາມຄົນລາວເນາະ ທີ່ຮັກຫອມທັງຄົນພາກອີສານວ່າເປັນເຊື້ອເຜົ່າພົງພັນດຽວກັນ, ເຂົາກໍເລີຍເອົາເງິນຍັດໃສ່ມືໃຫ້ວ່າ ອັນນີ້ເງິນ 50,000 ຂ້ອຍຊ່ວຍເຫຼືອເຈົ້າເດີ. ບໍ່ເປັນຫຍັງເດີ, ເຮົາຄືພີ່ນ້ອງກັນ, ເຮົາຄືຄົນບ້ານດຽວກັນ. ໄດ້ຟັງຄຳນີ້ແລ້ວຂ້ອຍກໍດີໃຈ ທີ່ເຫັນພີ່ນ້ອງຊາວລາວເຮົາຊ່ວຍພີ່ນ້ອງຊາວໄທເນາະ. ມີຄົນບອກວ່າເປັນຄົນໄທອີ່ຫຼີ, ອັນນີ້ຄືນ້ຳໃຈ. ບໍ່ວ່າຈະໄທກໍມີຄົນຊົ່ວມີຄົນດີ, ບໍ່ວ່າທັງປະເທດລາວກໍມີຄົນດີ ແລະກໍມີຄົນຊົ່ວປະປົນກັນໄປ. ແຕ່ເຄສນີ້ລາວເປັນຄົນພິການທາງສາຍຕາ, ຄົນດີກໍເລີຍບໍ່ເຂົ້າມາຫາລາວ, ມາຫາກໍບໍ່ໄດ້ຫຍັງ, ຄົນຊົ່ວກໍເລີຍບໍ່ສາມາດເຂົ້າມາຫາລາວ, ບໍ່ຮູ້ຈັກຊິຕົວະຍົວະເອົາເງິນ, ລາວກໍບໍ່ມີເງິນມີຄຳ, ກໍເລີຍມີແຕ່ຄົນດີເຕັມຢູ່ໜ້າຕະຫຼາດ, ຢູ່ໜ້າຮ້ານຂາຍເຄື່ອງໂຕໜຶ່ງຫັ້ນ. ເຮົາຈຶ່ງເກີດເຫັນພາບບັນຍາກາດແນວນີ້ເນາະ. ຢາກຝາກເຖິງພີ່ນ້ອງທາງຝັ່ງໄທ, ການທີ່ມາທ່ຽວລາວກໍບໍ່ແມ່ນວ່າມັນຈະເລວຮ້າຍສະເໝີໄປ, ມັນກໍມີທັງດີ ມີທັງຮ້າຍ. ຖ້າໂຊກຮ້າຍແດ່ ເຈົ້າມາຖືກຊ່ວງ ເຈີຄົນບໍ່ດີ ເຈົ້າກໍເປັນແນວນັ້ນ, ແຕ່ຖ້າໂຊກດີ ເຈົ້າມາເຈີຄົນດີ ເຈົ້າກໍຊິມີຊີວິດທີ່ສະໜຸກສຸກສະບາຍ ແລ້ວກໍມີຄວາມສຸກໃນການມາທ່ອງທ່ຽວເດີເນາະ. ເອົາ ໃຫ້ສຸເຈົ້າໄປເບິ່ງຄລິບນີ້ສາກ່ອນ, ທັນວ່າຂ້ອຍຕົວະນະ, ໄປເບິ່ງຄລິບນີ້ແລ້ວພິຈາລະນານຳກັນ. ໃຜມີຄຳຕຳໜິຕິຊົມ ສົ່ງຂ່າວມາໃຕ້ຄອມເມັນ. ພົບກັນໃນຊ່ວງຕໍ່ໄປ. ຢູ່ ແຕ່ອີ່ຕົນໜ້ອຍເດີອ້າຍເດີ, ເພິ່ນຊ່ອຍເຈົ້າ 50,000 ເດີອ້າຍເດີ. ຄັບຜົມ ຄັບ. ເຈົ້າເມືອຮອດເຮືອນຮອດຊານເຈົ້າເດີ. ວ່າຈະຈື່ທາງໄປທາງມາຢູ່ບໍ່? ເອົາ ອ້າຍ ອ້າຍ ຈັບເອົາເງິນ ເລີ່ມແລກຈັ່ງຊິເວົ້າຈັ່ງໃດ ນີ້ເດີອ້າຍເດີ. ເລີ່ມແລກຈັ່ງຊິເວົ້າຈັ່ງໃດ 50 ເດີນີ້ເດີ. ຄັບຜົມ. ນີ້ກໍ 50 ນີ້ ຈັ່ງໃດ ພີ່ ພີ່ ເລີ່ມແລກບໍ່? ແຕ່ເຂົາໄປສົ່ງຢູ່ຄິວລົດເມືອງໃໝ່ພຸ້ນລະຄັບ ຢູ່ຕະຫຼາດ ຕະຫຼາດໂອທັອບ. 50 ນັ້ນມີລະບໍ່? ນີ້ຫຼາຍເຕີບຢູ່ ອ້າຍເບິ່ງໃຫ້ເດີລະ. ຈິ້ມມັນໄດ້ລະບໍ່ອ້າຍ? ລາວບໍ່ເຫັນຫູເອື້ອຍ ລາວຊິເຮັດຈັ່ງໃດ? ຕ້ອງໃຫ້ລາວໂທ ຄັນຈະມີໂທຈັ່ງໃດ? ບັດນີ້ອ້າຍເຈົ້າຫັ້ນເມືອບ້ານໃດເກາະ? ເມືອສາລະວັນ. ເມືອສາລະວັນ. ຄັບຜົມ. ວກຂ້ອຍເບິດທຸກຄົນ ຄົນລາວບ້ານດຽວກັນ ບ້ານດຽວກັນເດີ ອ້າຍເດີ ແມ່ນ ຄົນລາວບ້ານດຽວກັນ ດຽວຮອດບ້ານຮອດເຮືອນເດີ ຄັບຜົມ ຮອດບ້ານຮອດເຮືອນເດີອ້າຍເດີ ຈະບອກເຂົາໄປຮອດຄິວລົດ ແລ້ວບອກຈັ່ງໃດຕໍ່ ບອກວ່າໄປບອກຕະຫຼາດໂອທັອບ ໂອ້ ບອກວ່າຕະຫຼາດ ບັດນີ້ຊິມີໃຜມາຮັບຢູ່ບໍ່? ແລ້ວກໍນັ່ງລົດເມືອງໃໝ່ໄປຮອດບ້ານ ບ້ານໃສບ້ານ? ບ້ານສະພາດ ບ້ານສະພາດ ໂອ້ ຈັກບ້ານ ບ້ານເຮືອນກະຈັກຢູ່ເນາະ ມາຜູ້ດຽວຢູ່ບໍ່? ໂອ້ ເຂົາໃຫ້ເງິນຕາມທາງໄປໄດ້ ໄປບັດນີ້ ຢ່າຟ້າວ ຢ່າຟ້າວ ເຊົ້າມານີ້ ໃຜຊິພາເນາະ ໄປຊະ ກະເຈົ້າຕິລະ ເອີ້ນວ່າເຈົ້າສັນນັ້ນນະ. ເອົາ ທຸກຄົນເຫັນກັນແລ້ວຫຼືຍັງ? ຟັງສຳນຽງແລ້ວບໍ່ເປັນສຳນຽງລາວເຮົາ 100% ເນາະ. ຄັນຊິເປັນສຳນຽງໄທບໍ່ ກໍບໍ່ແມ່ນໄທ 80% ເພາະສຳນຽງທີ່ເຂົາເວົ້າ ຫຼືທຸກມື້ນີ້ເຂົາເອີ້ນວ່າພາສາອີສານ ສະຫຼຸບແລ້ວກໍຄືພາສາລາວຫັ້ນແຫຼະ ປົນກັບພາສາໄທສ່ວນໜຶ່ງ 80% ກໍອອກຈາກລາວໆ ແລະອີກປະມານ 20% ກໍອອກຈາກໄທ ຈະເປັນຄັບໆແດ່ ຫຍັງຈັກຢ່າງແດ່ ຈະຟັງໄປຟັງມາກໍເປັນເຊື້ອຊາດເຊື້ອເຜົ່າພົງພັນອັນດຽວກັນ. ບໍ່ຄິດບໍ່ຝັນວ່າໃນຍຸກທີ່ພວກເຮົາເຂົ້າຍາກໝາກແພງ ຄົນລາວເຮົາຫາກິນກໍຍາກ ສິນຄ້າແພງເກີນ ສິນຄ້າແພງກວ່າປະເທດໄທເປັນສອງສາມເທົ່າ ແຕ່ເຮົານະ ເງິນທີ່ຊື້ເຂົ້າຊື້ນ້ຳກໍຍັງຍາກ ແຕ່ກໍຍັງມີຈິດໃຈເອື້ອເຟື້ອເຜື່ອແຜ່ ເງິນ 50 ພັນນີ້ ພວກເຈົ້າຮູ້ບໍ່? ເກືອບໄດ້ຊີ້ນໝູໂລໜຶ່ງ ເກືອບໄດ້ເນື້ອໝູໂລໜຶ່ງໃດ໋ 50 ພັນນີ້ ຊື້ຜັກຊື້ໝີ່ກໍໄດ້ຫຼາຍໂລ ໄດ້ 2 ໂລ 3 ໂລ. ຖ້າເຮົາເອົາໄປຊື້ເຂົ້າຊື້ນ້ຳກິນ ເຮົາກໍກຸ້ມລະຢ່າງໜ້ອຍສອງຄາບແລ້ວ. ເອົາ ເຂົ້າ 10 ພັນກໍຄາບໜຶ່ງ ຊີ້ນຕ່ອນໜຶ່ງ 10 ພັນ ເອົາ ກໍອີ່ມລະຄາບໜຶ່ງ. ເອົາ ສະຫຼຸບລະ 50 ພັນນີ້ໄດ້ຊື້ກິນປະມານສອງຄາບ ແຕ່ກໍຍັງວ່າຈົກໄປໃຫ້ຜູ້ອື່ນ ທັງໆທີ່ເຮົານະ ປະເທດລາວເຮົາກໍທຸກກໍຍາກ ຫາກິນຂາດໆເຂີນໆ ລາຍຮັບຂອງບ້ານເຮົາ ເດືອນໜຶ່ງນີ້ເຮົາມີລາຍຮັບແຕ່ເທົ່າໃດ 2 ລ້ານກວ່າ ຫາ 3 ລ້ານ ແລ້ວຄວັກເອົາໃຫ້ລາວຜູ້ລະ 50 ພັນ. ຖ້າວ່າຈິດໃຈບໍ່ດີແທ້ ເປັນຄົນບໍ່ມີນ້ຳໃຈງາມແທ້ ຄົງຈະເຮັດບໍ່ໄດ້. ຕ້ອງຂໍຊົມເຊີຍພີ່ນ້ອງລາວໃຕ້ຂອງພວກເຮົາເດີ ທີ່ມີນ້ຳໃຈເອື້ອເຟື້ອເຜື່ອແຜ່ ເຮັດໃຫ້ພີ່ນ້ອງທາງຝັ່ງໄທໄດ້ເຫັນວ່າລາວເຮົາກໍມີນ້ຳຈິດນ້ຳໃຈທີ່ງົດງາມ ຊ່ວຍເຫຼືອພີ່ນ້ອງທາງຝັ່ງໄທເຊັ່ນດຽວກັນ. ກໍຂໍໃຫ້ຄຸນພໍ່ຜູ້ພິການຕາທ່ານນີ້ເດີນທາງໄປຮອດບ້ານຮອດເຮືອນ ຮອດປະເທດຂອງຕົນເອງເດີ. ຄລິບນີ້ກໍຂໍຝາກຝັງພີ່ນ້ອງທັງຝັ່ງໄທ ແລະ ຝັ່ງລາວເອົາໄວ້ສ່ຳນີ້. ຝາກທຸກຄົນກົດໄລກົດແຊກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.